ສະບາຍດີ FC ທຸກທ່ານເນາະ ທີ່ຕິດຕາມຊ່ອງຢູທູບ ທັງພີ່ນ້ອງຝັ່ງລາວ ແລະ ຝັ່ງໄທ ທີ່ຕິດຕາມຊ່ອງໄຊບໍລິເວນ. ມື້ນີ້ຊິພາໄປໃສ່ກັບດັກໜູ. ມື້ນີ້ໄປກັບນາຍພານແຈັກ ເພິ່ນກຳລັງຂັບລົດ ມີທາງທີມງານຂອງເຮົາກຳລັງເດີນທາງໄປ. ບໍ່ຮູ້ວ່າຊິໝານຫຼືບໍ່ ມີແຕ່ວ່າຕິດຕາມໄປນຳກັນເນາະ. ການເດີນທາງຂອງພວກເຮົາກໍໃຊ້ໄລຍະເວລາປະມານ 5 ນາທີ ກໍຊິຮອດຈຸດໝາຍປາຍທາງທີ່ວ່າພວກເຮົາໄດ້ເລືອກໝາຍໄວ້ເນາະ. ອັນນີ້ກໍຄືຢູ່ທີ່ບ້ານໂຮງ ເມືອງບົວລະພາ ແຂວງຄຳມ່ວນ ທີ່ວ່ານາຍພານແຈັກເພິ່ນໄດ້ໄປເລືອກໝາຍໄວ້ວ່າຈຸດນີ້ວ່າຊິໄປໃສ່ກັບດັກໜູພຸ້ນແຫຼະ ຢູ່ສັນພູພຸ້ນແຫຼະ ເພິ່ນວ່າຊິພາໄປ. ຈອດພຸ້ນນະ. ເອົາມັນຕົ້ນກໍໄດ້. ເອີ ມັນຕົ້ນທາງໜ້າກໍມີ. ໄປຊື້ນີ້ກໍທາງບ້ານເຮົາບໍ່ຈັກ ແຄມ ຮະ? ເອີ ຮອດແທ້ເນາະ ແຄມແລ້ວ ຢ້ານຮອດ ເອີ ຢ້ານຮອດເດ້. ຫຼັງອັນນີ້ເດ້ເຮົາ. ໄປຈອດແອັບແຈ້ໆ ແນວເຂົ້ານີ້ໂລດ. ແຖວນີ້ມັນເປັນຫົກເລີຍ. ເອີ ແລ້ວວ່າແອັບເຂົາແຈ້ ມີບ່ອນອວຍລົດບໍ່? ນີ້ ໂຊນນີ້. ເອີ ແອັບເຂົາແຈ້ນີ້. ຮະ? ແອັບເຂົາແຈ້ນີ້ ເອີ ບໍ່ໄດ້ໃຫ້ລົດເຂົາຫຼີກວິດໄລຍະເດີ. ເອີ ມັນຈັ່ງບໍ່ຫົກເຮົາ. ປີລະໄຖ ເລື່ອງ ຂີ່ລົດມາຮອດນີ້ກະ ລົດກະເຂົ້າບໍ່ໄດ້ ມີແຕ່ວ່າຊິຍ່າງມາກັບນາຍພານແຈັກຕາມເຄີຍ ກັບນາຍພານເພິ່ນ ກຳລັງ ພຸ້ນ ນາຍພານເພິ່ນນຳໜ້າໄປ ກຽມໄປນີ້ ພຸ້ນແຫຼະ ສຸດປາຍພູພຸ້ນແຫຼະ ບ່ອນທີ່ຈະໄປ ສັນພູພຸ້ນແຫຼະ ທີ່ວ່າຊິຂຶ້ນໄປໃສ່ກັບດັກໜູ. ມາຮອດນີ້ນາຍພານກະເລືອກໝາຍ ກັບດັກ ທຳອິດເນາະ ແລງລັງທຳອິດ ເພິ່ນກະວ່າ ຄາດວ່າໜ້າຈະມີ ເພິ່ນກະໄດ້ໃສ່ເລີຍນີ້ ກຳລັງຊິໃສ່ນີ້ ກຳລັງໃສ່ກັບດັກ. ມື້ອື່ນຈັ່ງມາຕິດຕາມນຳກັນວ່າມັນຊິໝານຫຼືບໍ່. ມີແຕ່ວ່າມື້ອື່ນ ເປີດລັງແລ ຕິດຕາມເບິ່ງນຳກັນວ່າຊິໝານຢູ່ບໍ່ໝາຍໂຕນີ້. ເດີນທາງໄປຫາໃສ່ກັບດັກກັນແນ່ ຫອກກະແຕກັບດັກໜູ ຈັກຊິໝານສັງ. ນີ້ນະ ຢູ່ນີ້ ໂຄກໆ ນີ້ນະ ຈະໃສ່ບໍ່ ໂອ້ ຊ່ຽວຊານ ເພິ່ນກຳລັງຊອກເບິ່ງວ່າມັນເໝາະສົມຢູ່ບໍ່ໃນການຊິໃສ່ນີ້ ບໍ່ເໝາະສົມແລ້ວກໍໄປ. ໂອ້ ໄກ່ປ່າກໍຂັນເອິກໆ ອາກ ເອິກໆ ອາກຢູ່. ໃສ່ຢູ່ພື້ນ. ແມ່ນທາງມັນບໍ່ ທາງໜູບໍ່? ຄັກແນ່ບໍ່ນາຍພານ? ແນ່ ມື້ທຳອິດເດີ ຄືວ່າຢາກຄັກໆ ເພິ່ນວ່າ ບັດມື້ທີສອງແລ້ວບໍ່ຢາກຄັກແລ້ວ ຕ້ອງໄດ້ຍ້າຍ. ແມ່ນແນ່ ແມ່ນແນ່ ອັນນີ້ບໍ່ຮູ້ວ່າໃຜນີ້ມາຖິ້ມນີ້ ມັນຈະເປັນແນວໃດນີ້ ໄມ່ຮູ້ ຂໍໂທດຂໍອະໄພຫຼາຍໆເດີ ບໍ່ໄດ້ກ້າວກ່າຍ ບໍ່ໄດ້ລ່ວງເກີນແນວໃດ ບໍ່ຮູ້ແທ້ໆນີ້ ຂໍໂທດຂໍອະໄພຫຼາຍໆ. ເອົາ ອີ່ຫຍັງກໍເບິ່ງແຍງຄຸ້ມຄອງລູກຫຼານໄດ້ ຖືກເລກ 800 ລ້ານ 900 ລ້ານ 10 ຕື້ພຸ້ນເດ້ ຂໍໂທດຂໍອະໄພ. ອັນນີ້ຊຸບເປີນີ້.